ຍົກມືຂຶ້ນ ຍັງຫຼາຍຢູ່ເດ້. ອ່ະ ລະ ລູກໄດ້ກິນບໍ່ລູກ? ເອົາໃຫ້ລູກໄດ້ ເອົາ ເອົາ ໂບນັດໄດ້ ເອົາ. ອັນນີ້ມັນຫຍັງລະ? ອັນນີ້ເອີ້ນຈັ່ງໃດພາສາມົ້ງ? ພາສາມົ້ງເອີ້ນໃດ? ມື້ອື່ນກ່ອນ. ມື້ອື່ນໄປ. ແລ້ວຕອນແລງນີ້ບໍ່ໄປ? ເປັນຫຍັງບໍ່ໄປ? ອາຈານບໍ່ມາ. ອໍ ອາຈານມີວຽກຕິ? ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ແມ່ນບ່າວນຶກຢູ່ທີ່ບ້ານພີ່ນ້ອງຄົນຊົນເຜົ່າມົ້ງເນາະ ຂຶ້ນກັບເມືອງພຽງ ແຂວງໄຊຍະບູລີ ສປປ ລາວ ເດີພີ່ນ້ອງເນາະ. 100% ຈະເປັນຄົນຊົນເຜົ່າມົ້ງພີ່ນ້ອງເນາະ. ໂອ້ ເຂົາເຈົ້າກໍປູກຕົ້ນມະຂາມ ໝາກມ່ວງ. ນີ້ເປັນບ້ານທີ່ຕິດກັບດິນພີ່ນ້ອງເນາະ. ສະບາຍດີ ສະບາຍດີ. ເຮົາບໍ່ໄປໂຮງຮຽນບໍ? ເດັກນ້ອຍບໍ່ໄປໂຮງຮຽນນະ? ຮະ? ເອີ ມາແລ້ວ. ເອົາ ນ້ອງກໍບໍ່ເຂົ້າເຫຼືອ? ບໍ່ເຂົ້າແລ້ວ. ມີຜົວແລ້ວ? ມີແລ້ວ. ເອົາ ນ້ອງຈັກປີຊັ້ນ? ຮະ? 15 ປີ. ອໍ ໄດ້ລູກຈັກຄົນແລ້ວ? ຜູ້ນີ້ ຜູ້ນີ້ນະ. ເອີ ໜ້າຮັກແທ້. ໃຫ້ຊື້ອົມຍິ້ມມາ. ເອົາ ໃຜກິນອົມຍິ້ມຍົກມືຂຶ້ນ. ອ່ະ ອ້າຍມາແຕ່ເມືອງພຽງ. ເອົາລະ ອ່ະ ບໍ່ຢ້ານ ອ້າຍມາແຕ່ເມືອງພຽງນີ້. ຮະ? ເຮັດລາຍການ ອ່ະ ເຮັດຈັ່ງໃດ? ເອົາຈາກຄົນອື່ນເຮັດຈັ່ງໃດ? ໂດຍ ຂອບໃຈ ເວົ້າແຮງເລີຍ. ຜົວໄປບ້ານຜົວພຸ້ນ. ອໍ ເອົາ ແລ້ວຂໍຖາມອີກເດ້ ອັນຜົວອັນນ້ອງຢາງຢາງເດ້ ຈັກປີ? 17 ປີ. ອໍ ໂດຍ ໂດຍ ຂອບໃຈເດີ. ເອົ້າ ຍັງໄປບໍ່ໄດ້ເທື່ອ ເດັກນ້ອຍມີບໍ່? ຍັງຢູ່ພຸ້ນບໍ່? ຍັງບໍ່ຢູ່ພຸ້ນ? ຍັງພຸ້ນນີ້. ເອົາ ເອົາ ຂະໜົມອົມລາວໄດ໋ນີ້. ໂອ້ຍ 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 ລົມ. ມີໃຜຢູ່ເຮືອນນະ? ມີໃຜຢູ່ເຮືອນ? ພໍ່ເຖົ້າແມ່ເຖົ້າ. ບ້ານເຮົານີ້ຜູ້ສາວຫຼາຍຢູ່ຕິເນາະ ນະ. ໂອເຄ ເດັກນ້ອຍໜ້າຮັກແຮງພີ່ນ້ອງເນາະ. ນ້ອງໆເດ້ ບ່າວນຶກເອົາອົມຍິ້ມໃຫ້ນ້ອງໆເພິ່ນອົມຍິ້ມ ເພື່ອບໍ່ໃຫ້ເຫງົາປາກພີ່ນ້ອງເນາະ. ເດັກໆໜ້າຮັກທຸກຄົນເລີຍພີ່ນ້ອງເນາະ. ມື້ນີ້ບໍ່ໄປວຽກບໍ? ເພາະ ອໍ ອາກາດຮ້ອນແຮງພີ່ນ້ອງເນາະ. ໂອ້ ທາງເທິງພຸ້ນກໍມີບ້ານພຸ້ນເດ້. ບ້ານນີ້ແມ່ນຊື່ບ້ານຊົງບໍ? ພໍ່ແມ່ນບໍ່? ບ້ານຊົງເນາະ ຂຶ້ນກັບເມືອງໄຊຍະບໍ່ ຫຼືວ່າເມືອງພຽງ? ເມືອງພຽງເນາະ. ເອົາ ບໍ່ໄປງັດມັນຕົ້ນບໍ? ຫຼືວ່າແລ້ວແລ້ວ? ສະບາຍດີແມ່. ມາເລາະຖ່າຍຮູບຢູ່ບ້ານເຮົານີ້ມັນງາມ ມາເລາະຫຼິ້ນ ມາເລາະທ່ຽວ ເອົາຂະໜົມອົມໃຫ້ເດັກນ້ອຍກິນ ເບິ່ງແລ້ວມີຄວາມສຸກ ເຂົາເຈົ້າຍິ້ມແຍ້ມແຈ່ມໃສ ຜູ້ຄົນໃຈດີ. ຢູ່ເທິງພຸ້ນກໍມີເຮືອນຫຼາຍບໍ? ເອົາ ມີແຕ່ເຮົາເບິ່ງຫັ້ນ ມີແຕ່ນີ້ຊື່ໆ. ໄປເບື້ອງນັ້ນພຸ້ນມີບໍ່? ບ່ອນນັ້ນມີໂຮງແຮມ. ອໍ ໂດຍ ໂດຍ. ອໍ ເຂົາເຈົ້າກໍຢູ່ເຮືອນເດ້ເນາະ. ເລາະໆ ແຕ່ວ່າກໍຢ້ານໝາຢູ່ໃດ໋ ໝາເຫົ່າລະຢ້ານໝາ ຢ້ານໝາກັດ ຢ້ານໝາຂົບ. ໝາຫັ້ນແຫຼະ ໄປມັນກໍບໍ່ຄົບ ມັນກໍເຫົ່າມາແຕ່ເວີ ອັນນີ້ແມ່ນນ້ຳປະປາບໍ່? ນ້ຳປະປາບໍ່ນີ້? ນ້ຳຊ້າງ ນ້ຳຊ້າງລະເຮົາອັນ ນ້ຳຊ້າງ. ອໍ ເອົ້າ ມັນຄືວ່າຍັງ ມັນເຕັມແລ້ວຫັ້ນ ບໍ່ປິດໄວ້ເພາະ ເຕັມແລ້ວ ບີບກໍ ມັນເສຍດາຍນ້ຳເດ້ ມັນໄຫຼຖິ້ມລະລາຫັ້ນນະ. ບີບມັນກໍອອກຢູ່ຫັ້ນ ມັນກໍຢ້ານມັນ. ອໍ ມັນກໍຢ້ານມັນ. ໂດຍ ອໍ ບໍ່ໄດ້ໃສ່ຈັກແບບນັ້ນບໍ? ມັນມາແບບອັນທຳມະຊາດເລີຍເນາະ. ທຳມະຊາດເລີຍ. ອໍ ໂດຍ. ມື້ນີ້ພັກຜ່ອນເນາະ. ບໍ່ໄປເຮັດວຽກ. ໂດຍ. ທາງໃດ? ທາງ ນພີ້ ໃຫ້ຖ່າຍຮູບງາມ ສວຍງາມ ທາງດີ. ໂດຍ ໂດຍ ເນາະ ຢາກຂຶ້ນໄປພຸ້ນ ໄປຫຼິ້ນນຳເຂົາ ອັນອີ່ແມ່ເທິງພຸ້ນ. ແຕ່ວ່າໝາບໍ່ກັດຕິເນາະ. ຄືວ່າເນາະ ເອົາໝາໄປຫັ້ນແຫຼະ. ໂດຍ ບາງໂຕກໍບໍ່ກັດ ບາງໂຕມັນກໍກັດ ບາງໂຕກໍບໍ່ກັດ. ໂດຍ ແລ້ວການບໍ່ກັດມັນຕ້ອງເຫົ່າ. ໂດຍ ມັນເຫົ່າຊື່ໆເນາະ ມັນເຫົ່າຊື່. ໂອເຄ ຂອບໃຈເດີພໍ່ເດີ. ເຈົ້າ ເລາະຫຼິ້ນເທິງກ່ອນນະ. ໂດຍ ໂດຍ ຂອບໃຈຫຼາຍໆ. ເດັກນ້ອຍໜ້າຮັກແຮງເດ້. ດຽວເຮົາຈະລົງໄປນີ້ພີ່ນ້ອງເນາະ. ນີ້ກໍເປັນນ້ຳຫ້ວຍພີ່ນ້ອງເນາະ ນີ້. ອໍ ອັນນີ້ແມ່ນນ້ຳຫ້ວຍ ແຕ່ວ່າມັນຍັງມີນ້ຳຢູ່ເດ້ ພີ່ນ້ອງ. ນີ້ກໍເຮັດຂົວນີ້ຂ້າມນີ້ເນາະ ເປັນລົດຊິງຂ້າມນີ້. ນີ້ ເບິ່ງງົວ ງົວເຂົາງາມພີ່ນ້ອງເນາະ. ດຽວນຶກຂຶ້ນໄປເທິງກ່ອນ. ອາກາດຮ້ອນແຮງພີ່ນ້ອງເອີຍ. ເມື່ອກີ້ບ່າວນຶກໄປທາງຝັ່ງນັ້ນ ດຽວບ່າວນຶກຈະພາທຸກຄົນໄປຝັ່ງນັ້ນບັດນີ້. ຮະ? ຊິເປົ່າລົມມົງ. 25,000. ຄິດວ່າບໍ່ຮູ້ພາສາລາວ. ໂດຍ ເທົ່າໃດເກາະ? ບໍ່ ອັນນີ້ນະ. ອໍ 2,000 ຫວາ? ໂອ້ ເຮັດ ດຽວ ມີບັນຊີບໍ່? ບໍ່ມີບັນຊີບໍ່? ບໍ່ມີ. ຍາກແລ້ວ ພໍດີຂ້ອຍບໍ່ໄດ້ເອົາເງິນສົດມາ. ຊິເປົ່ານະ ຊິເປົ່າ ລູກຊິເປົ່າລົມມົງ. ລົມມົງ ໂຍນຈະເອົາ. ລາວວ່າຫຍັງເກາະ? ລາວວ່າຫຍັງເກາະ? ເຮົາຫຼິ້ນເກມຢູ່ຫວາ? ເປົ່າລົມມົງ ເປົ່າລົມມົງ ເປົ່າລົມມົງ. ໂອ້ ຢາກກິນຢູ່ ແຕ່ວ່າເງິນສົດເນາະ. ຊິເປົ່າ ແມ່ຂາຍໝາກໂມ ແຕ່ວ່າບໍ່ນຶກບໍ່ໄດ້ເອົາເງິນສົດມາພີ່ນ້ອງ. ໂອ້ ເສຍດາຍເນາະ. ມື້ໜ້າ ມື້ໜ້າຕ້ອງໄດ້ອັນນັ້ນແຫຼະ ໜ່ວຍໜຶ່ງມັນ 25,000 ພີ່ນ້ອງ. ຫຼິ້ນເກມຫຍັງຫັ້ນນະ? ຫາຂ້ອຍຫຼິ້ນແດ່ ໂມບາຍບໍ່? ຮະ? ຟຣີຟາຍ ຂ້ອຍຫຼິ້ນໄດ້ບໍ່? ຫຼິ້ນນຳແດ່. ໂອເຄ ຕອນນີ້ບ່າວນຶກກະໄດ້ອັນຜູ້ທີ່ພາໄປທ່ຽວແລ້ວເນາະ ຊື່ວ່າ ຈີຢ່າງ ຈີຢ່າງເນາະ. ຈີຢ່າງນີ້ຕອນນີ້ຈັກປີແລ້ວເກາະ? 15. 15 ມີເມຍແລ້ວບໍ່? ບໍ່. ບໍ່ຕ້ອງເອົາເທື່ອ ອາຍຸຍັງນ້ອຍຢູ່. ອັນນັ້ນກ່ອນ ອາຍຸຫຼາຍກ່ອນ ເຮົາຈະຮູ້ເຮັດວຽກເນາະ. ອາຍຸນ້ອຍ 15 16 ປີ ໄປຟ້າວເອົາເທື່ອ ໄປຫາເງິນກ່ອນເນາະ. ແຕ່ວ່າຈີຢ່າງນີ້ມີອັນສັດລ້ຽງຫຼາຍເດ້ເນາະ ງົວ ຄວາຍ ພີ່ນ້ອງເນາະ. ບ້ານຈີຢ່າງຕອນນີ້ອາກາດຮ້ອນແຮງພີ່ນ້ອງເນາະ. ສົມມຸດເຂົາຖາມວ່າມາເຮັດຫຍັງຊີ້ ແລ້ວເຮົາຕອບວ່າມາຫາຜູ້ສາວ ເຂົາວ່າຫຍັງໃຫ້ເຮົາບໍ່? ເຂົາວ່າມາຫາຜູ້ສາວ ຮະ? ບໍ່ວ່າ ບໍ່ວ່ານະ. ກິນແລັກຕາຊອຍເມື່ອກີ້ ປາກຫວານຫຼາຍ ຫວານປາກ. ຍາຈົງ ຍາຈົງ ບໍ່ໄປໂຮງຮຽນບໍ່ນ້ອຍ? ຍາຈົງ ເຮັດຈັ່ງໃດ? ຮະ? ຮະ? ເອົາອັນຂອງຈາກຄົນອື່ນແລ້ວອາຈານສອນແນວໃດ? ອາຈານສອນແນວໃດ? ຄູສອນແນວໃດ? ຮະ? ໂອ້ເຈົ້າ ອ້າຍບໍ່ຮູ້ພາສາມົ້ງ. ຂອບໃຈເສີເນາະ. ຂອບໃຈເດີ. ໂດຍ. ໂອ້ ອັນນີ້ເຮັດຫຍັງນີ້ນະ? ຫຼິ້ນ ໂອ້ ໂອ້ ໄປ ເອົາເລາະ ໄປກ່ອນ. ມື້ນີ້ໜ້າຈະບໍ່ມານແລ້ວຈີ. ຮະ? ໄປທາງໃດ? ທາງນີ້. ມີຜູ້ສາວຫວາ? ຫັ້ນນະ. ຜູ້ເອົາອັນຍົກກວາດໄປໃຫ້ອັນນາຍຄູບໍ່? ນະ. ໂອ້ ແດດຮ້ອນເນາະ. ເອົາຫຍັງປົກຫົວນະ? ນັ້ນລະ ເອົາຫຍັງປົກຫົວນີ້ນະ? ເອົາມຸ້ງນີ້ນະ. ອໍ ບໍ່ມີໝວກບໍ່? ມຸ້ງ. ໄປ ໄປໂຮງຮຽນໄປ. ຮຽນໜັງສືເກັ່ງໆເດີ. ຜູ້ບ່າວນັກຮຽນບໍ່? ໝູ່ຂ້ອຍນະ. ອໍ ສະບາຍດີຜູ້ບ່າວ. ໂອ້ ອັນນີ້ມັນຕົ້ນເນາະ. ເຂົາເຈົ້າບົດແລ້ວກໍຕາກ ເຂົາເຈົ້າບົດແລ້ວກໍຕາກພີ່ນ້ອງ ມັນຕົ້ນ. ຢູ່ບ້ານເຮົານີ້ໂລເທົ່າໃດຈີ? ໂລ 2000 ຕິ. 2000. ປ້າໂທ້ ແພງແທ້. ບ້ານອ້າຍເພິ່ນມີແຕ່ 900 ຊື່. ສະບາຍດີ. ໂອ້ ເອົາໄປເຮັດຫຍັງນີ້? ໄປຊັກ. ເອົາໄປຊັກ. ລູກຂໍໝາກຂາມກິນໄດ້ບໍ່? ໝາກຂາມພຸ້ນ. ເອີ ໄດ້ ໄດ້ນະ ຫຼືວ່າຂາຍ? ໝາກຂາມສົ້ມຫຼືຫວານແມ່? ພຸ້ນນະ ສົ້ມຫຼືຫວານ? ຮະ ສົ້ມ. ອໍ ມາປົກກະຕິ. ບໍ່. ຮະ? ບໍ່ກັນ. ມີຄົນຢູ່ບໍ່? ໄປຫາສາວວ່າຊັ້ນ. ໂອ້ ຟືນເນາະ ງາມເນາະ ປາດ. ຢູ່ນີ້ລົດເທົ່າໃດ? ລົດຈັກ. ແມ່ນ. ໂອ້ ມີໝາກກະທັນບໍ່ນີ້? ກິນໄດ້ບໍ່? ໄດ້. ຮະ ໃສ່ໝາກມັນນະ? ບໍ່ມີ ໝົດແລ້ວເນາະ. ໝາກກະທັນພີ່ນ້ອງເນາະ. ໂອ້ ເຂົາເຈົ້າມີສວນແບບໜ້າຮັກ ໜ້າຮັກຢູ່ນີ້. ໂອ້ ສວນໝາກກ້ວຍ ຢູ່ບໍ່? ຮະ? ຢູ່. ໃສ? ຜູ້ນັ້ນນະ? ນັ້ນລູກລາວ. ແມ່ນ ນະ. ແມ່ນນະ. ເຫັນນະ. ໂອ້ ສຸດຍອດເລີຍ. ໂອ້ ແດດຮ້ອນເດ້ເນາະ. ແມ່ນ. ສະບາຍດີ. ຍໍຊົງອໍ. ເຮັດຫຍັງຢູ່? ບໍ່ໄປໂຮງຮຽນບໍ່? ນະລະ ບໍ່ໄປໂຮງຮຽນບໍ່? ຮະ? ບໍ່ໄປໂຮງຮຽນ? ບໍ່ໄປ. ເຂົ້າໂຮງຮຽນຮອດ ປໍຫຍັງ? ຮອດ ມໍຫຍັງແລ້ວ? ຢູ່ ມໍຫຍັງແລ້ວ? ມໍ 2. ມໍ 2. ອໍ ຕອນນີ້ຈັກໂມງແລ້ວ? ບໍ່ໄປໂຮງຮຽນເທື່ອເນາະ. ບໍ່ ເບິ່ງກ່ອນເດີ. ໂອ້ 1 ໂມງແລ້ວເດ້. ບໍ່ໄປໂຮງຮຽນນະ. ໂອ້ ໂຕໜັງສືງາມເດ້ເນາະ. ຂໍອະນຸຍາດເບິ່ງໂຕໜັງສື ອັນນ້ອງໆນີ້ເບິ່ງ. ໂອ້ ໂຕໜັງສືງາມແຮງ. ໃສ່ກໍເມື່ອກີ້ນີ້ ພີ່ນ້ອງເນາະ. ມໍ 5. ມໍ 5. ໂອ້ ໂຕໜັງສືງາມແຮງພີ່ນ້ອງນະ ເຫັນບໍ່? ໂຕໜັງສືນ້ອງໆ. ອັນນີ້ແມ່ນຫຍັງລະ? ອັນນີ້ເອີ້ນຈັ່ງໃດພາສາມົ້ງ? ພາສາມົ້ງເອີ້ນໃດ? ກໍ. ຮະ? ກໍ. ກໍ. ກໍຊິ. ເອີ ເຮັດຈັ່ງໃດ ເຮັດຈັ່ງໃດ? ອັນ ນ້ອງກຳລັງເຮັດຫຍັງຫັ້ນນະ? ແກະແນວໃດ? ແກະໃຫ້ອ້າຍເບິ່ງດູ ແກະໃຫ້ອ້າຍເບິ່ງດູ. ແກະຈັ່ງໃດ? ແກະຈັ່ງໃດ? ອໍ ດຽວອ້າຍອະນຸຍາດຖາມຊື່ກ່ອນເນາະ. ນ້ອງຊື່ຫຍັງເກາະ? ຮະ? ອົງວາ. ອໍ ອ້າຍອະນຸຍາດຖາມຊື່ ຊື່ຫຍັງ? ຊື່ຈິລີ. ຈິລີ. ປາດໂທ້ ຊື່ມ່ວນແທ້. ຊື່ເຂົ້າໂຮງຮຽນເດ້? ຄືກັນ. ຮະ? ຄືກັນ. ຄືກັນ. ອໍ ຈິລີເດ້ ເຄີຍໄດ້ທີໜຶ່ງບໍ່? ບໍ່ໄດ້. ຢ່າໃຫ້ຂາດໂຮງຮຽນໄດ໋ ໄປໂຮງຮຽນເດີ ໄດ້ຍິນບໍ່? ບໍ່ໄປໂຮງຮຽນ ຂາດໂຮງຮຽນນີ້ ໃຫ້ບອກນາຍຄູມາຫາເດ້. ຕັ້ງໃຈຮຽນເນາະ ຕັ້ງໃຈຟັງຄວາມຄູອາຈານສອນເນາະ. ມາເຮືອນແລ້ວກະຟັງຄວາມພໍ່ແມ່ເດີ ຢ່າດື້ເດີ ຢ່າໄປເລາະໄປທ່ຽວ ອາຍຸຍັງນ້ອຍຢູ່ກະຮຽນໜັງສືກ່ອນ ໃຫ້ມັນຈົບ ມໍ 4 ຫຼືວ່າ ມໍ 7 ກ່ອນເນາະ. ອາຍຸນ້ອຍ ຢ່າຟ້າວມີແຟນ ຢ່າຟ້າວມີຜົວເທື່ອເດີ. ເຮົາຍັງເຮັດວຽກບໍ່ໄດ້ເທື່ອເດ້ ໄດ້ຍິນອ້າຍເວົ້າບໍ່? ເຂົ້າໃຈອ້າຍບອກບໍ່? ເຂົ້າໃຈຢູ່. ຢ່າຟ້າວເອົາຜົວແຕ່ນ້ອຍເດີ ມັນລຳບາກເດີ. ເຮັດວຽກໄດ້ກ່ອນ ຮອດ 17 18 ປີກ່ອນ ຈຶ່ງມີຜົວ ມັນຈຶ່ງອັນນັ້ນ. ອ້າຍກໍບໍ່ແມ່ນວ່າຫ້າມເດີ ແບບອ້າຍບອກຊື່ໆເນາະ ເພາະວ່າອ້າຍເຄີຍເຫັນເດ້ ຜູ້ນ້ອຍນີ້ ເດັກນ້ອຍນີ້ເອົາຜົວແຕ່ນ້ອຍ ມັນລຳບາກຫັ້ນນະ. ສົມມຸດບາງຄອບຄົວກໍມີກໍບໍ່ເປັນຫຍັງເນາະ ບາງຄອບຄົວນີ້ບໍ່ມີນະ ຖ້າເອົາຜົວແຕ່ນ້ອຍແລ້ວມັນລຳບາກ ມັນລຳບາກ ມີລູກແຕ່ນ້ອຍມັນລຳບາກເດີ. ຕັ້ງໃຈຮຽນກ່ອນເດີ ນ້ອງຫຍັງເກາະ ນ້ອງວາວະ ນ້ອງຫຍັງເກາະ ລືມຊື່ແລ້ວ. ນ້ອງຊື່ວາແມ່ນບໍ່? ອົງວາເນາະ ອົງວາ ກັບນ້ອງຈິລີເນາະ. ແມ່ນຫຍັງລະ? ຮະ? ຟັດໃຫ້ເບິ່ງດູລະ ຟັດໃຫ້ເບິ່ງດູ ຈິລີ. ຟັດໃຫ້ເບິ່ງດູ. ໂອ້ຍ ບໍ່ຕ້ອງຟັດ ໂອ້ ຢ່າຟັດໃສ່ໜ້າອ້າຍ. ດຽວໆ ເອົາມາໃຫ້ອັນນ້ອງລະ ດຽວ ໄປເອົາໄວ້ແລ້ວ. ບ່າວນຶກໃຫ້ນ້ອງຈິລີຟັດໃຫ້ອ້າຍເບິ່ງວ່າຊັ້ນ ແຕ່ວ່າມາຟັດໃສ່ໜ້າອ້າຍເດ້. ຟັດໃສ່ໜ້າອ້າຍ ມັນກໍປິ່ນໃສ່ອ້າຍ ມັນກໍຂີ້ເຫຍື້ອ ມັນກໍເຕັມໜ້າອ້າຍໂອເນາະ. ດຽວເອົາຂະໜົມມາກິນກ່ອນ ອົມຍິ້ມ. ນີ້ເອົາອົມຍິ້ມມາ ເອົາຜູ້ລະສອງອັນເອົາ. ໂດຍ ເອົາຜູ້ອັນນັ້ນເດ້ ນ້ອງຈິລີ ເອົາຂະໜົມອົມໄປອົມຫຼິ້ນກ່ອນ ນີ້ ອົມຫຼິ້ນ ເອົາໃຫ້ນ້ອງນະ ໃສ່ ໃຫ້ລາວມາເອົາດູ. ເອີ້ນອົງ ອົງມາ ອົງມາ ມານີ້ ເອົາຂະໜົມໄປ ເອົາອົມຫຼິ້ນມາ. ບໍ່ແມ່ນອົງວາ ຈິລີ ຈິລີ ສົມພໍລະຫົວອາຍຢູ່ເນາະ. ອົງວາແມ່ນຊື່ນ້ອງແມ່ນບໍ່? ຈິລີ ເອົາ ຈິລີ ຈິລີ ອ້າຍຂໍໂທດເດີ ອ້າຍເວົ້າຊື່ຜິດ ອ້າຍຂໍໂທດເດີ. ພາສາມົ້ງວ່າຈັ່ງໃດຂໍໂທດ? ອູຈີ ທໍຈີ ອ້າຍທໍຈີເດີ. ເອົ້າ ອ້າຍທໍຈີ ອ້າຍເວົ້າອັນ ອ້າຍຂໍໂທດ ອ້າຍເວົ້າຊື່ນ້ອງຜິດ. ເອົ້າ ອັນຈິລີ ເອົ້າ ທໍລີ ທໍລີ ອ້າຍທໍລີ ອ້າຍຂໍໂທດເດີ I'm sorry. ມາ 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 ອົງວາ ເອົາໃຫ້ນ້ອງຈິລີເດ້. ເຂົ້າໃຈເດີ ເວົ້າແຮງ ມັນຫຍັງເກາະ ຂີ້ອາຍເນາະ. ເດີ ຟັງຄວາມອ້າຍເດີ ອ້າຍເວົ້າເມື່ອກີ້ໄດ້ຍິນບໍ່? ບໍ່ຕ້ອງອັນ ເອົາຜົວແຕ່ນ້ອຍເດີ. ບໍ່ແມ່ນວ່າອ້າຍຫ້າມ ມັນອາຍຸຍັງນ້ອຍຢູ່ເດ້. ເຮົາເຮັດວຽກຍັງບໍ່ເປັນເທື່ອ ເຮົາເຮັດວຽກຍັງບໍ່ທັນເປັນເທື່ອ. ໃຫ້ເຮົາມີງານ ໃຫ້ເຮັດວຽກເປັນກ່ອນ. ແມ່ນຫຍັງເກາະ? ບໍ່ກິນ? ອ້າຍໄປກ່ອນເດີ. ຂອບໃຈຫຼາຍໆເດີນ້ອງ ແມ່ນຫຍັງເກາະ ອົງວາກັບນ້ອງຈິລີ ຈິລີ. ອ້າຍກັບກ່ອນເດີ ອ້າຍຂອບໃຈຫຼາຍໆ ອ້າຍມາຫຼິ້ນບຶດໜຶ່ງຊື່ໆ. ເດີ ຂອບໃຈຫຼາຍໆເດີ. ຕັ້ງໃຈຮຽນເດີ ໃຫ້ໄດ້ທີໜຶ່ງທຸກໆເດືອນເດີ. ໂອເຄ ບາຍບາຍ. ຢ່າຟ້າວມີແຟນເທື່ອໃດເດີ ຢ່າຟ້າວມີຜົວໃດເດີ. ອາຍຸຮອດ 18 ປີຂຶ້ນກ່ອນ. ຮະ? ແມ່ນຫຍັງເກາະ? ເວົ້າອີກ ວິກ ເວົ້າອີກດູລະ. ຮະ? ເວົ້າວ່າໄປດີ. ຮະ? ໄປສົ່ງເລີຍເນາະ. ເຂົາບໍ່ໃຫ້ເວົ້າໄປດີເດີ ເຂົາວ່າໂຊກດີເດີ. ເດີ ເຂົາບໍ່ໃຫ້ເວົ້າເດີ ໄປດີ. ແນ່ ຟັງອ້າຍເວົ້າ ເວລາຄືອ້າຍເນາະ ແຂກມາຫຼິ້ນນຳຫັ້ນນະ ສົມມຸດເຂົາກັບແລ້ວ ພວກນ້ອງກໍວ່າ ໂຊກດີເດີອ້າຍເດີ ຈັ່ງຊີ້ເດີ ຢູ່ດີມີແຮງ ຈັ່ງຊີ້ເດີ. ລອງເວົ້າດູ ຂຶ້ນດູ ເວົ້າພ້ອມກັນດູ ໂຊກດີເດີ. ໂຊກດີເດີ. ເວົ້າແຮງ ເວົ້າແຮງ. ໂຊກດີເດີ. ໂຊກດີເດີ ຢູ່ດີມີແຮງເດີ ແມ່ນບໍ່? ເດີ ຈື່ອັນອ້າຍເວົ້າຢູ່ເດີ ເມື່ອກີ້ເດີ ຢ່າຟ້າວມີຜົວມີແຟນເທື່ອເດີ ອາຍຸຍັງນ້ອຍຢູ່. ໂອເຄ ບາຍບາຍເດີ ບາຍບາຍ. ມື້ໜ້າອ້າຍມາຫຼິ້ນນຳໃໝ່ເດີ. ຫຼາຍຄົນກໍວ່າ ບ່າວນຶກນີ້ໄປຫາແຕ່ຜູ້ສາວນ້ອຍວ່າຊັ້ນເນາະ. ຄັນເຮົາບໍ່ໄປຫຼິ້ນນຳຜູ້ສາວນ້ອຍ ອາຍຸສ່ຳນີ້ກໍຈະບໍ່ເຫັນຜູ້ສາວເດ້ເນາະ. ຄືຜູ້ເມື່ອກີ້ຫັ້ນເດ້ເນາະ ອາຍຸຍັງນ້ອຍຢູ່ ແຕ່ວ່າເປັນຜູ້ສາວແລ້ວເດ້ເນາະ. ສາວໃຫຍ່ແລ້ວ ປີໜ້ານີ້ໜ້າຈະເປັນຜູ້ສາວ ສ່ຳກັບຜູ້ຍິງທີ່ມີອາຍຸ 17 ຫຼືວ່າ 18 ປີພຸ້ນໃດເນາະ. ໂອເຄພີ່ນ້ອງເນາະ ເອົາ ກະມື້ນີ້ກະມາຕາກແດດກະເມື່ອຍໆ ນ້ອງຊາຍຈີພາບ່າວນຶກເລາະທ່ຽວເລາະຊົມບັນຍາກາດຢູ່ບ້ານຂອງນ້ອງຈີ. ມື້ນີ້ກໍມ່ວນໆ ພີ່ນ້ອງເນາະ ວ່າທັກທາຍເດັກນ້ອຍເນາະ. ເບິ່ງເດັກນ້ອຍເອົາຂະໜົມໄປໃຫ້ເດັກນ້ອຍກິນກໍມີຄວາມສຸກ ເບິ່ງເຂົາເຈົ້າ ດີໃຈເນາະ ຜູ້ຄົນໃຈດີ ໃຈດີພີ່ນ້ອງເນາະ. ສຳລັບຄລິບນີ້ ບ່າວນຶກກັບນ້ອງຊາຍຈີກະ ຈີຢ່າງກະ ຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເດີ. ໂອເຄ ສະບາຍດີ. ສະບາຍດີ.